ຄືວ່າແປກໆ ຄືວ່າ ນົບມືເອົາກ່ອນແຫຼະ. ເອົາ ມີຫຍັງຊິວ່າ ເບິ່ງດູ ແກະນຳກັນ ແກະນຳກັນ ແກະເບິ່ງ ເອົາ ແກະເບິ່ງ ແກະດີໆ ແກະດີໆ ມັນຊິຂາດນະ ຈີກເລີຍ. ດອກໄຟອ້າຍ ໜຶ່ງ ຈຶ່ງພໍດອກໄຟໂຕລາວໃສ່ນະ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ 630,000 630,000 ກີບ. ໄດ້ກິນໝູກະທະແລ້ວ ມັນຢູ່ລ້ຽງ. ໂອ້ ຄັກແລ້ວ ຊື້ກຸ້ງມານຳເດີ. ໃຜເວົ້າໃຫ້ຊິລ້ຽງ? ເຈົ້າ ເວົ້າຍາມນີ້ນະ. ຊື້ກຸ້ງມານຳເດີ ຈັກໂລ ລ້ຽງແດ່ເດີ ບໍ່ນິວ ເຈົ້າໄດ້ເງິນເດ້. ອັນນີ້ກໍເປັນເງິນຂອງຊຸມເຈົ້າຫັ້ນແຫຼະເດີ ເພິ່ນກໍເລີຍຝາກມາໃຫ້. ຂອບຄຸນ ຂອບຄຸນເດີ ທັງແມ່ກ້ອຍ ກັບແມ່ຝັ່ງໄທ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳໆ ລວຍໆ ທຳງານ ໂຕນີ້ ຄິດສິ່ງໃດ ໂດຍ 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 ລອງໂລດ ລອງໂລດ. ອຸ່ນແທ້ວະ ບໍ່ມີບັນຫາ. ອຸ່ນເດ້ມະນິວ. ອຸ່ນບໍ່? ມານອນບໍ່? ບໍ່ ເຂົ້າມາເບິ່ງແມ່ມະນິວ. ເອົາໂລດ ໃສ່ນະ ອາບກໍອາບນີ້ແມ່. ຊິອາບຢູ່ນອກແລ້ວນ້ຳ. ບໍ່ ອາບໂລດ. ວ້າຍ ໝໍຫານ້ອຍ ຈະຕຳບໍ່ຊ່າງ ໄປກັນແມງງອດ. ໂອ້ຍ ໝູກະທະບໍ່? ໝູກະທະ. ນີ້ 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 ນ້ຳຢ່າເອົາມືອັນນີ້. ຮະ? ໂອ້ ຂອງອ້າຍຊື້ກິນໄຂ່ຢູ່ຄູ່ມື້. ກິນໝູກະທະອີກແລ້ວ. ຫ່ວງໄດ້ແນວໃດ? ໝູກະທະນີ້ເນາະ. ອາລີກໍໄດ້ກິນ. ຮະ? ມາກິນນຳກັນເດີມື້ອື່ນເດີ. ຮະ? ກິນກຸ້ງບໍ່ເຈົ້າ? ເວົ້າດີໆ ບໍ່ໄດ້ວ່າແນວໃດເດ. ໂຕ ໃສນີ້ ມ້ຽນເຄື່ອງຊິໄປໃສນີ້? ໂອ້ ບໍ່ຢາກເມືອບ້ານ. ອ້າວ ຄິດຮອດເມຍບໍ່? ໂອ້ ຄິດຮອດຢູ່ໜ້ອຍໜຶ່ງ. ຄິດຮອດຢູ່ໜ້ອຍໜຶ່ງ. ເອົາເຄື່ອງມາທຳງານເຮັດວຽກນີ້ແຫຼະ. ຄິດຮອດຢູ່ໜ້ອຍໜຶ່ງບໍ່? ຮອດໜ້ອຍໜຶ່ງ ມັນໜາວເລີຍ. ຢາກກອດບໍ່? ກິນໄຂ່ລວກເວັນນີ້ໄປຈັກ. ຈັງຫວະ ໂອ້ ກິນຫຼາຍມື້ແລ້ວໃດ໋. ໂດຍ ພາກິນ. ເອົາ ສະບາຍດີເດີພໍ່ເດີ. ເອົາ ສະບາຍດີ. ມ້ຽນມັດແລ້ວ ພໍ່ຊ່າງເຮົາຊິໜີປະນ້ອງສາຍຟ້າແລ້ວ ພີ່ນ້ອງເອີຍເນາະ. ເອົາເນາະ ກ່ອນອື່ນນັ້ນ ບ່າວນິວກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວນິວສະພານບຸນເດີ ພີ່ນ້ອງເດີເນາະ. ຜູ້ພໍ່ຊ່າງມ້ຽນບ່ອນມ້ຽນຫໍແລ້ວ ພີ່ນ້ອງເອີຍ. ຊິໜີປະນ້ອງສາຍຟ້າໄປຫາເມຍກ່ອນວ່າຊັ້ນເນາະ. ໂອ້ຍ ພີ່ນ້ອງເອີຍ ເຫງົາແລ້ວເນາະເຈົ້າເນາະ ບັດນີ້ເນາະ. ເຫງົາບໍ່? ຢາກໃຫ້ລາວເມືອຢູ່ບໍ່? ເວົ້າດີໆ. ບໍ່ຢາກໃຫ້ເມືອ. ເປັນຫຍັງ? ຄິດຮອດບໍ່? ແມ່ນ ໂຢ ກໍຈະເມືອປະແລ້ວ. ຊິກາງມ້ຽນບໍ່ເຕັນນີ້? ແມ່ນ ກາງໄວ້. ກາງໄວ້ເຮັດຫຍັງຫັ້ນນະ? ໄວ້ເຄື່ອງບໍ່? ເຂົາມາຢຽບ ຢ້ານມັນຫັກ. ເພາະວ່າມັນກໍແລ້ວເດ້ ມັນເອົາເທຄານ. ໂດຍ. ມັນລົມໂພດເວັນນີ້ນະ. ໂດຍ. ຕົວລົມແຮງຢູ່. ໂຕ ເອົາ ໄປ ສາຍຟ້າ ມາ ມາ ພີ່ນ້ອງເອີຍເນາະ. ທາງບ່າວນິວມີແນວມາແຈ້ງທາງນ້ອງໆເນາະ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງກໍອາດຈະຄຸ້ນຢູ່ ຖ້າວ່າເປັນກ່ອງນີ້ເນາະ ພີ່ນ້ອງເນາະ. ເປັນເງິນຂອງ ບອກພີ່ນ້ອງເລີຍເນາະ ເປັນເງິນຂອງແມ່ກ້ອຍ ຈຳນວນ 300 ບາດເນາະ ພີ່ນ້ອງເນາະ. ແລ້ວກໍເປັນເງິນຂອງເອື້ອຍຈາກຝັ່ງໄທເນາະ ລາວບໍ່ໃຫ້ອອກຊື່ອອກສຽງ ພີ່ນ້ອງເອີຍ. ມີແຕ່ທາງບ່າວນິວມີ ເພິ່ນບອກວ່າ ຝາກມາຈາກເອື້ອຍຢູ່ຝັ່ງໄທວ່າຊັ້ນເນາະ. ເປັນເງິນຈຳນວນ 600 ບາດບໍ່ ພີ່ນ້ອງບໍ່ 500 600 ບາດ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ໂຕ ສະບາຍດີ. ສະບາຍດີ. ໂຕ ພາກັນເຮັດຫຍັງ? ໂດ ໂດຍ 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 ຫາໄດ້ກິນເຂົ້າກິນນ້ຳແລ້ວພີ່ນ້ອງເອີຍເນາະ. ໄຂ່ລວກ ໄຂ່ລວກ ໄຂ່ລວກ. ສະບາຍດີເດີບ່າວລີ ສະບາຍດີເດີ ສະບາຍດີເດີບ່າວລີ. ກິນໄຂ່ລວກ. ຕໍ່ ອີ່ມແລ້ວບໍ່ ກິນເຂົ້າ? ຫຼໍ່ເນາະ ເສື້ອເນາະ ເສື້ອທະຫານໄທເດ້ເນາະ. ໂອ້ ແຕ່ຄົບໆ ພີ່ນ້ອງເອີຍ. ເກັບ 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 ຫ້າມເກັບ ທຳຄວາມສະອາດໄປ. ກິນ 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 ເກັບໃສ່ນີ້ ເກັບໃສ່ນີ້ ເອົາໄປເຜົາ. ໜາວ ໜາວບໍ່? ອາບແລ້ວບໍ່ນ້ຳ? ເອົາໄປເຜົາລູກຫຼານ. ໂອເຄ ເຜົາແລ້ວເນາະ. ອາບນ້ຳແລ້ວບໍ່? ໂອ້ ມັນຕ້ອງຜິງໄຟເດີ ບັນຍາກາດແບບນີ້ບໍ່ໄຫວວ່ະ. ດັງໄຟຜິງບໍ່? ຖ້າອາບໃນນ້ຳນະ. ເດ້ຫັ້ນນະ. ໂອ້ ງົດ ບໍ່ຕ້ອງ ໂຕ ພີ່ນ້ອງເອີຍເນາະ ພານ້ອງສາຍຟ້າວ່າຜິງໄຟແດ່ ບ່າວນິວວ່າ ຮ້ອນແຮງ ໜາວແຮງ. ໜາວ ໜາວ. ໂອ້ຍ ຄົນເວົ້າກໍຈັກແນວໃດ. ສອງອ້າຍນ້ອງເພິ່ນ ພີ່ນ້ອງເອີຍ. ເປັນຈັ່ງໃດ ຫ້ອງນ້ຳເຈົ້າແລ້ວຮຽບຮ້ອຍບໍ່? ໂອ້ ຄັກແລ້ວເນາະ ຊະເນາະ. ຊິໄດ້ລອງເຂົ້າຫ້ອງນ້ຳໃໝ່ ລອງແລ້ວບໍ່? ຍັງ. ຍັງບໍ່ທັນລອງ. ໂດຍ. ຕໍ່ ໂອ້ຍ ຫິວ. ແລ້ວຫ້ອງນ້ຳເຮັດຫຍັງກິນມື້ນີ້? ຮະ? ແລ້ວຫ້ອງນ້ຳເຮັດຫຍັງກິນ? ແລ້ວຫ້ອງນ້ຳເຮັດຫຍັງກິນ? ໂອ້ຍ ອ້າຍຊິຮູ້ບໍ່? ເຈົ້າຢາກກິນຫຍັງແຫຼະ? ເຈົ້າຢາກກິນຫຍັງ? ກໍໄດ້ ໃຫ້ເຈົ້າເຮັດໃຫ້ກິນ. ເອົາໄມ້ໄປ. ຢາກກິນໝູກະທະອີກແລ້ວ. ມື້ນະບໍ່ໄດ້ກິນນຳບໍ່ມື້ນະ? ກິນ. ໝູກະທະ ເຈົ້າກິນບໍ່ໝູກະທະ? ກິນ. ກິນເນາະ. ກິນ. ກິນຈົນຂໍຕໍ່ເຕົາຂຶ້ນໄປ. ຕິດໃຈບໍ່? ໂດຍ. ກິນເບິດ. ອ້າຍ ພີ່ນ້ອງເອີຍເນາະ. ມາສິຄັ້ງຕໍ່ມາ. ໄດ້ກິນໝູກະທະອີກແລ້ວ ພີ່ນ້ອງເອີຍ. ຊິມີເງິນມີຄຳໃຫ້ຢູ່ບໍ່ ຊື້ໝູກະທະນີ້? ເອົາໃຫ້ ເອົາສາຍຟ້າຈັບເອົາ. ສັ່ງນະ. ດອກໄຟ ຜູ້ໃຫຍ່ເພິ່ນຝາກມາໃຫ້. ໂດຍ. ແມ່ນຢູ່ບໍ່? ເອົາ. ຄືວ່າແປກໆ ຄືວ່າ. ນົບມືເອົາກ່ອນແຫຼະ. ເອົາ. ມີຫຍັງຊິວ່າ? ເບິ່ງດູ. ແກະນຳກັນ ແກະນຳກັນ. ແກະເບິ່ງ ເອົາ ແກະເບິ່ງ. ແກະດີໆ ແກະດີໆ ມັນຊິຂາດນະ. ຈີກເລີຍ. ເງິນ. ເອົ້າ ອັນນະ ດອກໄຟຄືມີເງິນນະນະ. ດຽວແລະນະ ມັນຕ້ອງແປກ ໆ ມັນຕ້ອງແປກໆ ອີຫຍັງແທ້ແປກໆ. ດອກໄຟກໍແມ່ນໄດ໋ ແຕ່ວ່າມັນແປກໆເລີຍ. ເປັນພວກນີ້ ມັນຈະເບົາໆໜ້ອຍໜຶ່ງ. ມັນຈັ່ງເບົາໆໜ້ອຍໜຶ່ງ. ເບິ່ງບາດນີ້ ໄດ້ກິນໝູກະທະແລ້ວຊະ. ຮູ້ແລ້ວແຜນການ ບໍ່ບອກດອກ ຮູ້ແລ້ວເຈົ້າບາດນີ້ນະ. ແຜນການຫຍັງຫັ້ນນະ? ອ້າວ ແຜນການຫຍັງ? ຮູ້ແລ້ວ ນີ້ບວກແລ້ວແຫຼະ ບວກແລ້ວ. ໃຊ້ຫຍັງແຫຼະນະຮະ? ເບິ່ງ ເບິ່ງ ຈັກພັນ? ນັບເບິ່ງດູ. ກ່ອງດອກໄຟເຮົາເດ້. ເບິ່ງກ່ອນນະ. ດອກໄຟອ້າຍ. ໜຶ່ງ ຈຶ່ງພໍດອກໄຟໂຕລາວໃສ່ໃນຫັ້ນ. ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ 630,000. 630,000 ກີບ. ໂດຍ. ພີ່ນ້ອງເອີຍ ໃຊ່ ມັນຄືບໍ່ມີດອກໄຟເນາະ ຄືມີເງິນ. ງົງເດ້ ບາດນີ້ກໍໄດ້ບາດນີ້. ເອົ້າ ອີຫຍັງແຫຼະ? ເອົ້າ ເຈົ້າຊື້ໝູກະທະ. ອ້າວ ອີຫຍັງໃຫ້ຊື້ໝູກະທະ? ເງິນໃຜແຫຼະ? ເງິນເຈົ້າ. ເຮີ້ຍ ພີ່ນ້ອງເອີຍເນາະ ນ້ອງເພິ່ນສະໃພ້ກໍຈະວ່າບໍ່ດີໃຈແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 603,000 ກີບ ພີ່ນ້ອງເອີຍ. ໃຜຕົດຄືເໝັນແທ້? ນີ້ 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 ນີ້. ໂອ້ໂຫ ເຈົ້າຫັ້ນຕົດ. ບໍ່ແມ່ນ. ແມ່ນນະ. ແມ່ນເດ້. ບໍ່ແມ່ນ. ເອົາເດີ ອ້າຍຊິເວົ້າ ຟັງດີໆ. ອັນນີ້ເປັນເງິນຂອງແມ່ກ້ອຍ ຈຳນວນ 200 ບາດເດີ. ໂດຍ. 300. ໂດຍ. 300 ບາດ ແລະເປັນເງິນທາງເອື້ອຍ ເພິ່ນບໍ່ໃຫ້ອອກຊື່ສຽງລຽງນາມເດີ. ໂດຍ. ຢູ່ທາງຝັ່ງໄທ. ໂດຍ. ເອື້ອຍຝັ່ງໄທກໍໄດ້ເນາະ. ໂດຍ. ແມ່ກ້ອຍນີ້ເປັນຄົນກຸງເທບເນາະ ພີ່ນ້ອງເນາະ. ເພິ່ນຝາກເງິນຝາກຄຳມາຢູ່ 500 ບາດ ເພິ່ນໃຫ້ບ່າວນິວ 200 ເຫຼືອ 300 ໃຫ້ນ້ອງໆເພິ່ນເນາະ. ໂດຍ. ທາງເອື້ອຍກ້ອຍນີ້ເພິ່ນຝາກມາ 500 ບາດ ນີ້ແຫຼະ 600 ບໍ 500 600 ເບິ່ງ ບັດນີ້ເບິ່ງກ່ອນພີ່ນ້ອງເອີຍ ລືມແລ້ວ. ເພິ່ນຝາກມາໃຫ້ບ່າວນິວສອງສາມມື້ແຫຼະ ບ່າວນິວຫາແຕ່ເອົາມາໃຫ້ເນາະ. ທາງແມ່ກ້ອຍນີ້ເພິ່ນໃຫ້ມາ 530 ບາດ ພີ່ນ້ອງເອີຍ ໃຫ້ບ່າວນິວ 200 ເນາະ ຍັງເຫຼືອ 300 30 30 ນີ້ເປັນຄ່າທຳນຽມ ພີ່ນ້ອງເອີຍ. ແລ້ວກະເປັນມາລີ ແລ້ວກະເປັນທາງເອື້ອຍ ເພິ່ນຢູ່ຝັ່ງໄທເນາະ. ຈະກິນໝູກະທະໄດ້ບໍ່ລີ ມື້ນີ້ລ້ຽງ. 600 ບາດເດີພີ່ນ້ອງເດີ. ໄດ້ກິນໝູກະທະແລ້ວ ມື້ນີ້ລ້ຽງ. ໂອ້ ຄັກແລ້ວ ຊື້ກຸ້ງມານຳເດີ. ໃຜເວົ້າຊິລ້ຽງ? ເຈົ້າ. ເວົ້າຍາມນີ້ນະ. ຊື້ກຸ້ງມານຳເດີ ຈັກໂລ. ລ້ຽງແດ່ເດີ ມື້ນີ້ເຈົ້າໄດ້ເງິນເດ້. ອັນນີ້ກໍເປັນເງິນຂອງຊຸມເຈົ້າຫັ້ນແຫຼະເດີ ຜູ້ໃຫຍ່ຝາກມາໃຫ້ນີ້ນະ. ແຕ່ວ່າເພິ່ນບອກອ້າຍວ່າ ທັງສອງທ່ານເລີຍພີ່ນ້ອງເອີຍເນາະ ເພິ່ນບອກໃຫ້ອ້າຍນີ້ ຊື້ຫຍັງກໍໄດ້ ແລ້ວແຕ່ໝູ່ເຈົ້າຢາກກິນ. ໂດຍ. ເດີ. ໂດຍ. ເຈົ້າຢາກກິນຫຍັງ? ເວົ້າດີໆ ຊິກິນຫຍັງ? ກິນຫຍັງກໍໄດ້. ຮະ? ກິນຫຍັງກໍໄດ້. ຕອນນັ້ນເຈົ້າວ່າຢາກກິນຫຍັງ? ໝູກະທະ. ກິນບໍ່ໝູກະທະ? ກິນ. ກິນຫຍັງ? ໝູກະທະ. ໝູກະທະ. ຫິວເດ້. ບໍ່ລີກິນຫຍັງບໍ່ລີ? ຢາກຢູ່ບໍ່ເຈົ້າກະ? ພໍ່ຊ່າງກິນຫຍັງພໍ່ຊ່າງ? ແລ້ວແຕ່. ເອົາ ແບ່ງກັນຖືເອົາ ເອົາ ຝາກໝູ່ເຈົ້າສອງຄົນ ຫຍັບມາໃກ້ໆ. ໂອເຄ ໄດ້ແລ້ວ. ມີຕັງນັ່ງ. ໂອເຄ ອ້າຍກໍບໍ່ມີຄືກັນນີ້. ນົບມືຂຶ້ນ ຂອບອົກຂອບໃຈຜູ້ໃຫຍ່ເພິ່ນ ທີ່ເພິ່ນ ທັງແມ່ກ້ອຍ ແລ້ວກໍທັງເອື້ອຍໃຈດີເນາະ ທີ່ຝາກເງິນຝາກຄຳມາໃຫ້ທາງບ່າວນິວແດ່ ແລ້ວກະທາງນ້ອງໆເພິ່ນແດ່ເນາະ. ບ່າວນິວກໍຂອບອົກຂອບໃຈເດີ ຂໍໃຫ້ເອື້ອຍຢູ່ດີມີແຮງ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ສາທຸ. ຂໍໂທດເດີ ອວຍພອນເລີຍ. ຂອບຄຸນ ຂອບຄຸນເດີ ທັງແມ່ກ້ອຍ ກັບແມ່ຝັ່ງໄທ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢ່າເຈັບຢ່າຈົນ ເຮັງໆປັງໆ ລ່ຳໆລວຍໆ ທຳງານທຸລະກິດສິ່ງໃດ ໃຫ້ເຈົ້າສົມຄວາມມຸ່ງມາດປາດຖະໜາ ສາທຸ. ສາທຸ. ໃສ່ເຈົ້າດູ ຍົກມືຂຶ້ນ. ເອົາເລີຍ. ກິນຖ່ານແຮງ. ຂໍໃຫ້ແມ່ຢູ່ດີມີແຮງເດີ ບັດນີ້ ເວົ້າ. ຍົກມືຂຶ້ນ. ວ່າໄດ້ໄໝ? ຍົກມືຂຶ້ນ ເວົ້າ. ແມ່ຢູ່ດີມີແຮງເດີ. ແມ່ຢູ່ດີມີແຮງເດີ. ເອື້ອຍຢູ່ດີມີແຮງເດີ. ເອື້ອຍຢູ່ດີມີແຮງເດີ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບບໍ່ໃຫ້ໄດ້. ຄວາມໄຂ້ບໍ່ໃຫ້ມີ. ຄວາມໄຂ້ບໍ່ໃຫ້ມີ. ລ່ຳໆລວຍໆ. ລ່ຳໆລວຍ ໆ. ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໆເດີ. ຢູ່ລູກ ເຈົ້ານີ້ກໍ ຢາກນອນ. ເວົ້າແນວອື່ນນະ ເວົ້າເປັນ ມາ ບໍ່ໄດ້ ມາ ດຽວອ້າຍຊິເອົາໄປຊື້ໝູກະທະມາສູ່ກິນເດີ ຊະເດີ ມື້ອື່ນ ເດີ. ດີໃຈບໍ່? ໂດຍ. ຕົບມື ໃສ່ນີ້ ໝໍນີ້ຕ່າງໝູ່ແທ້ເນາະ. ເວົ້າກໍບໍ່ຖືກຊ້ຳ. ເຈັບຂາເບິດເລີຍ. ຕັ້ງນັ່ງ ໄປເອົາຕັ້ງມາໄວ້ ຕັ້ງນະ ນັ່ງໂລດ. ໃຫ້ນັ່ງກ່ອນ. ເອົາ ໝໍນີ້ ນັ່ງ ມານັ່ງພີ້ ນັ່ງເຄິ່ງກັນ. ມາ ມາ ເຈົ້ານັ່ງກັບອ້າຍມາ ບຸນທະວີນັ່ງພີ້ ນັ່ງນີ້ ນັ່ງນີ້ ນັ່ງເຄິ່ງກັນ. ກ້ອງເຫັນຢູ່ບໍ່ພີ່ນ້ອງເອີຍ? ເອົາເນາະພີ່ນ້ອງເນາະ ເງິນສ່ວນນີ້ຈຳນວນ 600,000 ກີບກັບ 3,000 ກີບເນາະພີ່ນ້ອງເນາະ. ກ້ອງເມື່ອກີ້ມັນຄືວ່າຢູ່ ມັນແປກໆຢູ່. ແປກບໍ່? ແປກອີ່ຫຼີ. ກ້ອງມັນບໍ່ເບົານະ. ບໍ່ ເຫັນເຈົ້າຈົກອອກມາຊົງເສື້ອຄືມັນເກົ່າແທ້ວະ. ເຈົ້າຈົກອອກມາຊົງເສື້ອມັນເກົ່າໜ້ອຍໜຶ່ງ. ມັນກໍເກົ່ານະ. ມັນ ໜາວພີ່ນ້ອງເອີຍ ມື້ນີ້ເນາະ ກໍເລີຍວ່າພາກັນມານັ່ງໃນເຕົາ. ຈັກໜ້ອຍມັນຍຸງກໍເມືອແລ້ວ ມັນໜາວ. ໂດຍ ຈັກໜ້ອຍກໍເມືອແຫຼະ ມື້ນີ້ກໍໄດ້ຍິນຂ່າວພໍ່ຊ່າງຊິເມືອວ່າຊັ້ນ ຊິເມືອນຳບ່າວນິວວ່າ ເມືອກໍເມືອແຫຼະເນາະພີ່ນ້ອງເນາະ ລາວກໍຢູ່ຫຼາຍມື້ຫຼາຍວັນແຫຼະ. ລາວກໍຄິດຮອດເມຍລາວ. ເປັນນຳກິນໄຂ່ລວກກັບບ່າວນິວຫຼາຍຄົນນະ ຕາມເບິ່ງນີ້ເນາະ. ໃສ່ໄມ້ອ້າຍເດວະ ຢູ່ພີ້ມືດໃດ໋. ໃສ່ຄືຈີ່ຂອງອ້າຍແຫຼະ. ເອົ້າ ເດ້ຈີ່ ຮະ ເຈັດ ເພິ່ນເປັນຄົນຈີ່ ເພິ່ນຫາກບໍ່ໝູ່. ເຮົາດຶງ ເຈົ້າມັນຢຽບໄວ້ ເຮົາດຶງອອກມາແຕ່ເກີບເຈົ້າ ຈີ່ເກີບ. ບໍ່ ມື້ກີ້ນີ້ມາເລົ່າເຮົາ ມື້ກີ້ນີ້. ຊິກິນຫຍັງແດ່? ເອົາໝູກະທະ ຊິເອົາຫຍັງແດ່? ເບິ່ງ ອ້າຍຖາມຜູ້ນີ້ກ່ອນ ເອົາຫຍັງແດ່? ກິນບໍ່ກຸ້ງ? ກິນ. ກຸ້ງກໍກິນ. ກິນບໍ່ກຸ້ງ? ໂດຍ. ພໍບໍ່? ບໍ່ພໍກໍບໍ່ເອົາ. ເງິນນີ້ພໍບໍ່? ບໍ່ພໍດອກ. ເອົາ ລໍເບິ່ງເນາະພີ່ນ້ອງເນາະ ຊິໄດ້ຫຍັງມາກິນ. ຕອນນັ້ນຈະຊື້ກໍຍັງ 500,000 ແຫຼະ. ໂດຍ ບໍ່ມີກຸ້ງເນາະ. ບໍ່ມີກຸ້ງກໍບໍ່ເອົານະ. ຫາກມື້ນະເຫຼືອໄດ້ ຊີ້ນເຫຼືອບັກຫຼາຍນີ້. ຊື້ນ້ອຍລົງເນາະ ເຮົາກໍເນາະ. ເຮົາກໍເອົາສອງຖາດ. ເອົາຊີ້ນສາມຖາດ ແລ້ວເອົາກຸ້ງອີກເນາະ. ໂດຍ. ໂອເຄ ດຽວຈັດໃຫ້ນ້ອງໆເພິ່ນເນາະພີ່ນ້ອງເນາະ ກິນເທື່ອດຽວຕິດໃຈເລີຍວ່າຊັ້ນ. ມື້ອື່ນລ້າງຖ້ວຍລ້າງບ່ວງແມ່ນເດີ. ໂດຍ. ໂອເຄ ອ້າຍມາແລ້ວ. ໂດຍ. ຖ້ວຍກ້ຽງ. ໂດຍ. ທຸກຢ່າງກ້ຽງ. ໂດຍ. ແລ້ວຊິເອົາໃຫ້ກິນ ຄະແນນມັນເປື້ອນແລ້ວບໍ່ໃຫ້ກິນເດ້ພີ່ນ້ອງເອີຍ. ໂດຍ. ອັນນ້ອງບຸນທະວີກໍຢູ່ເຮືອນຢູ່ຊານແລ້ວພີ່ນ້ອງເອີຍເນາະ ບໍ່ໄດ້ໄປທາງໃດແລ້ວ ຖືວ່າເພິ່ນກໍຟັງຄວາມແລ້ວເນາະ. ທາງບ່າວລີເພິ່ນອົບຮົມນາເດັກນ້ອຍພີ່ນ້ອງເອີຍ. ກໍດີແລ້ວແຫຼະ ຟັງງ່າຍ. ມັນຄວັນອ້າຍເດ້ເຮີຍ. ຄິວ. ເຈົ້າຢ່າໄປນັ່ງຕາຍມັນ. ອ້າຍຊິເມົາແລ້ວນີ້ ຊິເມືອເຮືອນບໍ່ໄດ້ແລ້ວ ພີ່ນ້ອງເອີຍ. ຫ້ອງນ້ຳກໍເຂົ້າໄດ້ແລ້ວ. ເບິ່ງກ້ອງ ຫ້ອງນ້ຳເຂົ້າໄດ້ແລ້ວ. ໂດຍ. ພໍ່ຊ່າງວ່າໃສ່ປະຕູກໍເຂົ້າໄດ້. ເມື່ອເວັນນີ້ສະບຸນກໍເຂົ້າ. ສະບຸນລອງເບິ່ງບໍ່? ໂດຍ. ໂອເຄແລ້ວຊະ. ໂອ້ຍ ຄວັນເດ້ເວີຍ. ປະ ພາໄປເບິ່ງຫ້ອງນ້ຳນີ້ປະ. ໄປ. ໄປນັ່ງສາຍລົມ. ໃສ່ ສາຍຟ້າ ພາມາແດ່. ຊື່ວ່າ ໃສ່ຄົມບ່າວລີແບັດຊິໝົດເລີຍເວີຍ. ພໍ່ຊ່າງເຂົ້າແລ້ວ. ພໍ່ຊ່າງທົດລອງແລ້ວບໍ່ນະ? ບໍ່ ທົດລອງແລ້ວແຫຼະ ຊິຟັງສຽງດອກ. ໂຕນີ້. ໂດຍ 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 ລອງໂລດ ລອງໂລດ. ອຸ່ນວະ. ບໍ່ມີບັນຫາ. ອຸ່ນເດ້ມັນນິວ. ອຸ່ນບໍ່? ມານອນບໍ່? ບໍ່. ເຂົ້າມາເບິ່ງແມ່ມັນນິວ. ເອີ ເອົາໂລດ. ໃສ່ນະ ອາບກໍອາບນີ້ແມ່. ຊິອາບຢູ່ນອກແລ້ວນ້ຳ. ບໍ່ ອາບໂລດ. ເຮີ້ຍ ໝໍຫານ້ອຍ ເຮີ້ຍ ຈະຕຳພໍ່ຊ່າງ. ໂອ້ຍ ຄືວ່າງູພີ່ນ້ອງເອີຍ. ມັນນິວ ນີ້ເດ້. ໂອ້ ໂດຍ ໂດຍ ເຫັນແລ້ວ. ໄປ ປິດວະ. ມີບ່ອນລັອກຄັກແນ່ວະ. ໃຊ່ນີ້. ໂຍ ກຳລັງຊິເວົ້າ. ໂອ້ຍ ດາກກໍອອກແລ້ວນີ້. ໂອ້ຍ ກາງເກງໃນບໍ່ໃສ່ບໍ່ລີ ບໍ່ລີ ບໍ່ລີ ກາງເກງໃນບໍ່ໃສ່ ກາງເກງໃນບໍ່ໃສ່. ກົດມານີ້ ແມ່ງອດກໍ ໃສ່ໄປກ້ານຢູ່ໃສນະ? ກັນນີ້ແຫຼະ. ອັນນີ້ໄປຄົມບາດີໝົດໄຟລະ ເດີ ເດ້ ຄືກັນ ນີ້ຄືກັນເດີ. ໂດຍ. ຫັ້ນ ແມ່ງອດມາແລ້ວ. ຕໍ່ ໄປກັນແມ່ງອດນີ້. ໝູກະທະບໍ່? ໝູກະທະ. ນີ້ ນີ້ ນ້ຳຢາເອົາເມືອອັນນີ້. ຮະ? ໂອ້ ຂອງອ້າຍຊື້ກິນໄຂ່ຢູ່ຄູ່ມື້. ກິນໝູກະທະອີກແລ້ວ ຫວງແດ່ແນວໃດ ເນາະ. ອາລີກໍໄດ້ກິນ. ຮະ? ມາກິນນຳກັນເດີມື້ອື່ນເດີ. ຮະ? ກິນກຸ້ງບໍ່ເຈົ້າ? ເວົ້າອີ່ຫຼີບໍ່ ໄດ້ວ່າແນວໃດດຽວນີ້? ເວົ້າແທ້ແຫຼະ ອີ່ຫຍັງວ່າຢູ່ນີ້ວະ? ແຈ່ວຄືເກົ່າ. ມີທັງເອື້ອຍເພິ່ນກັບແມ່ເພິ່ນຢູ່ທາງຝັ່ງໄທພຸ້ນແຫຼະ. ໂອ້ ເພິ່ນຝາກເງິນຝາກຄຳມາວ່າຢາກກິນຫຍັງກະ ບໍ່ຍາວພັດບໍ່ໄດ້ກິນຈັກເທື່ອ. ບໍ່ຍາກດອກ ບໍ່ຍາວນະ. ອາລີຍັງຊິລ້ຽງບໍ່ຍາວຢູ່. ບໍ່ຍາວຍັງຊິລ້ຽງບໍ່ລີຢູ່. ອັນນີ້ບໍ່ລີຍັງຊິລ້ຽງບໍ່ຍາວຢູ່. ຖ້າກິນນຳບໍ່ລີ ບໍ່ຍາວອີກຄ່ະ ເນາະ. ເຮົາກໍໄດ້ກິນຫຼາຍເທື່ອເນາະ. ໂດຍ. ໂອ້ ຕຽມໄປຊະ. ລ້າງແລ້ວບໍ່ກະທະນະ? ມື້ອື່ນ. ລ້າງໄວ້ຂ້າງໃນໄດ້ເດີ. ໂດຍ. ຄັນບໍ່ລ້າງແລ້ວບໍ່ຕ້ອງຊື້ມາໃຫ້ກິນ. ບໍ່ ຊື້ມາກະຊິເອົາເມືອຄືນນະ. ລ້າງໄວ້ຂ້າງໃນ. ແມ່ເຮົາກໍບໍ່ກິນເຫິງແລ້ວໝູກະທະ. ຮັກສາຄວາມສະອາດໄດ້ເດີ. ໂດຍ ມື້ອື່ນເຮົາລ້າງເຮົາຕື່ນ. ລ້າງຂ້າງໃນແລ້ວ ເຫັນບໍ່? ປ່ອຍໄວ້ຫັ້ນມາເລຍຢູ່ຫັ້ນ ໂອ້ຍ ເນາະ ແຊບປະໂທ. ມື້ອື່ນເຮົາກໍລ້າງເອົາຕອນເຊົ້າ. ໂດຍ ລ້າງແມ່ນເດີ. ໂດຍ. ສຽງລົດກໍເບິ່ງດັງໜຶ່ງ ສຽງລົດຈັກມື້ເວັນ. ເອົາເນາະ ພີ່ນ້ອງເນາະ ບັດນີ້ບ່າວນິວກໍຊິໄດ້ລ່ຳລາພາຈາກພໍ່ແມ່ພີ່ນ້ອງເດີເນາະ ຊິກັບບ້ານກັບຊ່ອງແລ້ວ. ໃສ່ອີ່ຫຍັງຫັ້ນນະ? ໝູບໍ່? ນີ້ເດ້. ໂອ້ຍ ຂຽດ. ບໍ່ມີງູກັບປາລອຍມາໄດ້ມື້ນະ. ງູ ງູບໍ່? ງູບໍ່? ອີ່ຫຍັງຫັ້ນນະ? ນີ້ ງູບໍ່? ບໍ່. ໂອ້ ຈັງຫວະ ເຊົາໆ ມານັ່ງພີ້. ຈະຄືແມງ ຈະຄື ກັບປາໝ່ອງນັ້ນເດ້ ໝ່ອງເອົາດິນບລັອກມື້ນະ. ໄປ ລອຍມາ ຄອພັບນະບໍ່? ບໍ່ໄດ້ໃຫຍ່ເນາະ ໂຕຂາວໆ ແຕ່ມັນມີພິດເດ້ເນາະ ໂຕໝອກໆນະເນາະ. ໂດຍ ງູກັບປາ ນີ້ ຫາກຳລັງຊິຈັບເອົາບລັອກໃນໝ່ອງມາລີຍັງທັນເຍືອງນະ. ກຳລັງຊິໄປຈັບເອົາ ມັນຈັບພໍດີມັນກັດເຮົາເລີຍ. ໂດຍ. ເອົາເນາະ ພີ່ນ້ອງເນາະ ບັດນີ້ກໍລ່ຳລາພາຈາກເລີຍເດີ ພີ່ນ້ອງເອີຍ ຊິກັບບ້ານກັບຊ່ອງກ່ອນ. ນີ້ບໍ່ຖ່າຍ ທາງພໍ່ຊ່າງເພິ່ນກໍຊິເມືອນຳບ່າວນິວເນາະ ກໍເລີຍວ່າຊິພາກັນກັບກ່ອນ ພີ່ນ້ອງເອີຍເນາະ. ໂດຍ. ກ່ອນກໍໄດ້ ເປັນຫຍັງ ກໍຄຸຍກັບນ້ອງເພິ່ນ ເອົາ ກັບພ້ອມກັນນັ້ນແຫຼະ. ພ້ອມກັນບໍ່? ໂດຍ ຢູ່ເປັນໝູ່ກັນເນາະ ພີ່ນ້ອງເອີຍ. ເອົາ ລ່ຳລາພາຈາກເລີຍເດີ ພີ່ນ້ອງເດີ ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ. ສະບາຍດີ ເອົາ ຢ່າເຈັບຢ່າຈົນ ລ່ຳໆລວຍໆ ບາຍບາຍ ສະບາຍດີ.